ຮາໂລ ສະບາຍດີ ມາພົບກັບອີເດນແກ້ວ ຊິມອອມ. ມື້ນີ້ເຮົາຊິມາອ່ານປຶ້ມຕໍ່ເນາະ ປຶ້ມຊິນຕະຂອງກະມຸ ຊຶ່ງວ່າຂຽນ ແລະ ຮຽມແຮງໂດຍທ່ານ ບົວແກ້ວ ຈັນເຕຣ ຈັນສົມບັດ. ຊຶ່ງວ່າປຶ້ມນີ້ແມ່ແກ້ວກໍໄດ້ອ່ານໄປຫຼາຍຊິນຕະແລ້ວ ແລ້ວມື້ນີ້ເຮົາຊິມາອ່ານຕໍ່ຊິນຕະ ຊິມຈະເລັດເດດ ເລັດເດດ ຫຼືວ່ານົກເຕັ້ນເນາະ. ອັນນ່າ ປຶ້ມນີ້ຊິເປັນປຶ້ມພາສາລາວ ແລ້ວກໍເປັນນິທານຂອງຂະມຸເຮົາ. ຖ້າວ່າແມ່ແກ້ວອ່ານໄປແລ້ວ ຖ້າວ່າຜູ້ໃດມີ ອັນນ່າ ນິທານເລື່ອງເລົ່າທີ່ແຕກຕ່າງຈາກການຂຽນນີ້ ຫຼືວ່າຄ້າຍຄືກັນເປັນແນວໃດ ກໍຢ່າລືມຝາກຄອມເມັນໃຕ້ກ້ອງວິດີໂອນີ້ເດີ ແລ້ວກໍຝາກຕິດຕາມ ອັນນ່າ ກົດ Subscribe ກົດໄລ ແລ້ວກໍກົດແຊ ຫຼືວ່າຄອມເມັນໄປໃຫ້ ອັນນ່າ ຍາດພີ່ນ້ອງເຮົາຜູ້ທີ່ເປັນຊິນຕະ ຊິມຈິເລັດເດດນີ້ເນາະ. ດຽວເຮົາໄປຟັງນຳກັນວ່າເລື່ອງເລົ່ານິທານນີ້ມັນຊິເປັນແນວໃດ. ຊິນຕະ ຊິມຈິເລັດເດດ ນົກເຕັ້ນ. ນົກນີ້ບໍ່ມີຮູບພາບປະກອບ ຊອກຫາບໍ່ໄດ້. ແລ້ວຖ້າຜູ້ໃດຫາກມີພາບປະກອບຂອງນົກນີ້ ກໍຢ່າລືມສົ່ງມາໃຫ້ແດ່ ເພື່ອວ່າເຮົາຊິໄປເຮັດ ອັນນ່າ ປັບປຸງໃນຕໍ່ໄປ. ອີງຕາມຄຳບອກເລົ່າຂອງຜູ້ເຖົ້າຜູ້ແກ່ ເພິ່ນເຄີຍເວົ້າໃຫ້ຟັງວ່າ ແຕ່ກີ້ແຕ່ກ່ອນ ມີນາງໄມ້ຄົນໜຶ່ງ ລາວເຄີຍມີຜົວມາແລ້ວ ແຕ່ຍັງບໍ່ທັນມີລູກນຳກັນຈັກຄົນ. ແຕ່ບັງເອີນຜົວຂອງລາວພັດຕາຍໄປກ່ອນ ປະເມຍຢູ່ຜູ້ດຽວ. ມີມື້ໜຶ່ງນາງໄມ້ຄົນນີ້ໄດ້ໄປໄຮ່ໄປສວນລາວ ໄປພົບເຫັນຮັງນົກເຕັ້ນ ຫຼືວ່າ ຊິມຈິເລັດເດດ ເຫັນມີໄຂ່ຢູ່ສອງໜ່ວຍ. ນາງໄມ້ຄົນນີ້ໄດ້ເອົາໄຂ່ນົກນັ້ນທັງສອງໜ່ວຍໄປເປັນອາຫານ. ແລ້ວນາງໄມ້ຄົນນີ້ໄດ້ບິດເອົາໝາກເຂືອປ່າສອງໜ່ວຍມາໃສ່ຮັງນົກນັ້ນ. ເວລານັ້ນນົກມັນບໍ່ໄດ້ນັ່ງມົບໄຂ່ຂອງມັນອອກໄປຊອກຫາກິນ. ເວລານັ້ນນົກ ເວລາມັນກັບມາກໍບໍ່ຮູ້ວ່າມີຄົນມາລັກເອົາໄຂ່ຂອງມັນໄປ. ມັນນັ່ງມົບໄຂ່ຂອງມັນຈົນຮອດ 7 ເດືອນ 7 ມື້. ປາກົດວ່າໄຂ່ນັ້ນບໍ່ແຕກ, ຈຶ່ງຄິດວ່າເປັນຫຍັງຈຶ່ງຜິດປົກກະຕິ, ເພາະວ່າມັນດົນກາຍເວລາໂພດແລ້ວ. ນົກນັ້ນຈຶ່ງຕັດສິນໃຈຈັບໄຂ່ທັງສອງເບິ່ງວ່າເປັນຫຍັງ. ເມື່ອນົກນັ້ນສັບໜ່ວຍທີໜຶ່ງ ເຫັນວ່າ ໂອ້ ມັນບໍ່ແມ່ນໄຂ່ຂອງເຮົາແລ້ວ. ພັດສັບໜ່ວຍທີສອງ ເຫັນຄືກັນ. ໃນເມື່ອນົກຄູ່ນີ້ເຫັນເປັນແນວນີ້ແລ້ວ, ນົກທັງຄູ່ຈຶ່ງພາກັນຈົ່ມປ່ອຍດ່າ, ແມ່ນຜູ້ໃດມາລັກເອົາໄຂ່ເຮົາໄປ, ຂໍໃຫ້ມັນເກີດມີລູກ, ໃຫ້ມັນຖືພາມານ 7 ປີ 7 ເດືອນ 7 ມື້, ຈຶ່ງໃຫ້ມັນເກີດລູກອອກມາ ແລະ ໃຫ້ມີລູກເຈັດຄົນ, ແຕ່ລະຄົນນັ້ນໃຫ້ຕາບອດທັງໝົດ. ນີ້ແມ່ນຄຳຈົ່ມຄຳປ່ອຍຂອງນົກນັ້ນ. ຫຼັງຈາກນົກຄູ່ນັ້ນມັນຈົ່ມປ່ອຍໄປແລ້ວ, ຢູ່ບໍ່ດົນປານໃດ, ນາງໄມ້ຄົນນັ້ນກໍເກີດມີອາການຜິດປົກກະຕິ, ບໍ່ລົງປະຈຳເດືອນ, ເກີດມີທ້ອງຖືພາມານ, ແຕ່ບໍ່ມີຊູ້, ບໍ່ມີແຟນ, ບໍ່ມີຜູ້ຊາຍຄົນໃດມາກ່ຽວຂ້ອງນອນນຳຈັກເທື່ອ. ນັບຕັ້ງແຕ່ຜົວຂອງລາວຕາຍປະເປັນເວລາ 2-3 ປີ, ບໍ່ເຄີຍນອນນຳຜູ້ຊາຍຄົນໃດຄົນໜຶ່ງເລີຍ. ນາງໄມ້ຄົນນີ້ຄິດວ່າຄົງຈະແມ່ນພະຍາແຖນດົນບັນດານໃຫ້ລາວມີລູກ, ເພາະນາງຢູ່ຜູ້ດຽວ. ແຕ່ວ່າມັນຜິດປົກກະຕິທຳມະດາແລ້ວ, ຖືພາປະມານ 9 ເດືອນ ລູກກໍຈະເກີດອອກມາ, ຫຼືວ່າຢ່າງດົນສຸດກໍປີໜຶ່ງ. ເກີດອອກມາແລ້ວຢູ່ຮອດປີກໍບໍ່ເກີດ, 2 ປີກໍບໍ່ເກີດ, ຈົນເຖິງ 7 ປີ 7 ເດືອນ 7 ມື້ ຈຶ່ງຮູ້ສຶກປວດຈະມີລູກ. ເມື່ອຄົບຕາມກຳນົດທີ່ນົກນັ້ນໄດ້ຈົ່ມປ່ອຍລູກນັ້ນ ກໍເກີດອອກມາແທ້ມີເຈັດຄົນ ເປັນຜູ້ຊາຍທັງໝົດ, ແລ້ວພັດມີຕາບອດໝົດທັງເຈັດຄົນ. ນາງໄມ້ຄົນນີ້ກໍພະຍາຍາມລ້ຽງລູກທັງເຈັດຄົນ ດ້ວຍຄວາມທຸກທໍລະມານ, ບໍ່ໄດ້ຫຼັບໄດ້ນອນເປັນເວລາ 7 ປີ 7 ເດືອນ 7 ມື້, ຈຶ່ງຕັດສິນໃຈວ່າຈະເອົາລູກທັງເຈັດຄົນນີ້ໄປປ່ອຍໄຫຼແພລົງນ້ຳຖິ້ມ, ເພາະລ້ຽງບໍ່ຄຸ້ມແລ້ວ. ຕົນເອງກໍແມ່ນຜູ້ຍິງ, ຜ ຜູ້ໃດກໍລັງກຽດ ເພາະແມ່ນແມ່ໝ້າຍ. ຊາວບ້ານຊາວເມືອງກໍດູໝິ່ນນິນທາວ່າ ຫຼິ້ນຊູ້ມີລູກອອກມາພັດມີຕາບອດໝົດທຸກຄົນ. ກ່ອນນາງໝ້າຍຄົນນີ້ຈະຕັດສິນໃຈໄປປ່ອຍລູກທັງເຈັດຄົນໄຫຼແພລົງນ້ຳໄປ, ນາງໄດ້ຈັດຕຽມເຂົ້ານ້ຳອາຫານການກິນໃຫ້ລູກທັງເຈັດຄົນນັ້ນໃຫ້ກຸ້ມ 7 ເດືອນ 7 ມື້ ແລ້ວເຮັດແພໃຫ້ໃຫຍ່ ເອົາລູກທັງເຈັດຄົນມາໃສ່ແພແລ້ວ ສັ່ງສອນໃຫ້ຜູ້ເປັນອ້າຍເປັນຜູ້ເບິ່ງແຍງພວກນ້ອງໆ ໃຫ້ຮັກແພງກັນ. ກ່ອນຜູ້ເປັນແມ່ນັ້ນຈະເອົາລູກທັງເຈັດຄົນໄປລົງແພ, ຜູ້ເປັນແມ່ໄດ້ເອົານົກກະປຶກ ຊີມກ່າງ ຊີມອືດ ໃຫ້ລູກໂຕໜຶ່ງເພື່ອບອກທາງເວລາລ່ອງແພໄປ. ຖ້າວ່າຫ້ວຍນ້ຳມັນຄົດໂຄ້ງ, ນົກນັ້ນພັດຈະຮ້ອງອືດໆ ໃຫ້ລູກພະຍາຍາມພາຍແພໄປໃຫ້ຊື່ໄປທາງໜ້າຕາມຊີມອືດນັ້ນບອກ ອືດໆ. ແລ້ວແມ່ພັດເອົານົກຄໍຜູ້ໃຫ້ໂຕໜຶ່ງ, ເວລາໃດນົກຄໍນັ້ນມັນຮ້ອງຂຶ້ນໂຄດໆ ແລ້ວໃຫ້ພວກລູກພາກັນຢຸດຈອດພັກຜ່ອນແຕ່ງເຂົ້າພາກັນກິນ. ແມ່ຍັງເອົາໄກ່ຜູ້ໃຫ້ອີກໂຕໜຶ່ງ, ໃຫ້ເວລາໄກ່ຜູ້ໂຕນັ້ນມັນຂັນຂຶ້ນມາແລ້ວ ໃຫ້ພາກັນອອກໄປພາຍແພໄປ. ໂອ້ຍ ຕາຍລະ. ຫຼັງຈາກຜູ້ເປັນແມ່ໄດ້ບອກສອນລູກໝົດທຸກຄົນແລ້ວ, ລູກທຸກຄົນກໍຈື່ຄວາມແມ່ສັ່ງສອນ. ແລ້ວຜູ້ເປັນແມ່ກໍອະທິຖານໄປຫາພະຍາແຖນ ພະຍາພົມ ໃຫ້ລົງມາຄຸ້ມຄອງປົກປັກຮັກສາ ແລະ ເບິ່ງແຍງລູກຂອງນາງ, ແລ້ວກໍປ່ອຍລົງແພລົງໄປໃຫ້ພວກລູກໄປຕາມເວນກຳ ຕາມກຳ ແລ້ວແຕ່ຈະເປັນທາງໜ້າ. ເພາະວ່ານາງກໍໝົດປັນຍາທີ່ຈະລ້ຽງລູກທັງເຈັດຄົນນັ້ນດ້ວຍຕົວເອງ. ຫຼັງຈາກພວກລູກທັງເຈັດຄົນໄດ້ລ່ອງແພໄປແລ້ວ, ກໍເວລາຄ່ຳແລ້ວຈອດພາກັນກິນເຂົ້າ. ໂອ້ ຕາຍລະ ຂໍໂທດຂໍອະໄພເນາະ. ມີເຫງັນໂຕໜຶ່ງລັກເຂົ້າມາລີ້ຢູ່ໃນແພນັ້ນ. ເວລາກິນເຂົ້າ, ຜູ້ເປັນອ້າຍກໍເອົາເຂົ້າແຈກຢາຍໃຫ້ພວກນ້ອງໆ. ຜູ້ທີໜຶ່ງຮອດຜູ້ທີຫົກໄດ້ກິນເຂົ້າໝົດທຸກຄົນ. ນ້ອງຫຼ້າສຸດຜູ້ທີເຈັດ ປາກົດວ່າບໍ່ໄດ້ກິນເຂົ້າຫຼາຍມື້. ແລ້ວຜູ້ເປັນນ້ອງຫຼ້າສຸດຈຶ່ງຖາມອ້າຍວ່າ, ອ້າຍເອີຍ, ເຮົາຢາກກິນເຂົ້າ, ເວລາໃດອ້າຍຈະເອົາເຂົ້າໃຫ້ພວກນ້ອງກິນ? ຫຼັງຈາກນັ້ນອ້າຍຈຶ່ງຈັບແຂນຂອງນ້ອງແຕ່ລະຄົນແລ້ວຖາມຊື່ແຕ່ລະຄົນຈົນຄົບ, ປາກົດວ່ານ້ອງແຕ່ລະຄົນຍັງຕຸ້ຍດີໝົດ. ບາດຮອດນ້ອງຫຼ້າ ປາກົດວ່າແຂນນ້ອຍຈ່ອຍ, ເພາະວ່ານ້ອງບໍ່ໄດ້ກິນເຂົ້າ. ເວລາຜ່ານໄປຫຼາຍມື້, ອ້າຍເອົາເຂົ້າມາຮອດຜູ້ເປັນນ້ອງຫຼ້າຫັ້ນ, ຍາມໃດເຫງັນໂຕນັ້ນກໍເອົາໄປກິນ, ຍ້ອນວ່າທັງໝົດທັງເຈັດຄົນຕາບອດບໍ່ເຫັນຮຸ່ງ. ມື້ຕໍ່ມາກ່ອນຜູ້ເປັນອ້າຍຈະເອົາເຂົ້າຜູ້ໃດນັ້ນ, ຜູ້ອ້າຍຕ້ອງຈັບມືແລ້ວຖາມຊື່ນ້ອງ, ຕອບວ່າແມ່ນເຮົາແລ້ວ ອ້າຍຈຶ່ງເອົາເຂົ້າໃຫ້ກິນ. ບາດຮອດນຳນ້ອງຫຼ້າ, ຜູ້ອ້າຍຈັບແຂນ ປາກົດວ່າຕ່າງໆ. ອ້າຍຈຶ່ງຖາມນ້ອງວ່າແມ່ນນ້ອງບໍ່? ສອງສາມເທື່ອກໍບໍ່ຕອບ. ອ້າຍຈຶ່ງຖາມວ່າແມ່ນແຂນຂອງນ້ອງບໍ່? ນ້ອງບອກ ບໍ່ ບໍ່ແມ່ນແຂນນ້ອງ. ອ້າຍຈຶ່ງຖາມນ້ອງອີກວ່າ ຖ້າບໍ່ແມ່ນແຂນຂອງນ້ອງ ອ້າຍຈະຫັກເນີ. ນ້ອງກໍຕອບ ເອີ. ຫຼັງຈາກນັ້ນແລ້ວ ຜູ້ເປັນອ້າຍກໍຫັກແຂນຂອງເຫງັນໂຕນັ້ນ ແລ້ວຂ້າເຫງັນໂຕນັ້ນຄົວກິນ ແລ້ວເອົາຫົວເຫງັນໂຕນັ້ນໃຫ້ຜູ້ເປັນນ້ອງຫຼ້າກິນ ເພາະວ່ານ້ອງບໍ່ໄດ້ກິນເຂົ້າມາຫຼາຍມື້ແລ້ວ. ພວກເປັນອ້າຍກິນຊີ້ນ ປັນເອົາຊີ້ນ ແລະ ຫົວເຫງັນໃຫ້ນ້ອງເປັນພິເສດ. ເວລານ້ອງນັ້ນກິນພັດກັດ ແລະ ຍ່ຳຖືກໜ່ວຍຕາຂອງເຫງັນຫັ້ນແຕກ, ນ້ຳແກ່ນຕາຂອງເຫງັນນັ້ນມາຖືກຕາຂອງນ້ອງນັ້ນເບື້ອງໜຶ່ງ ເລີຍເຫັນຮຸ່ງແຈ້ງຂຶ້ນມາ, ຈຶ່ງບອກພວກເປັນອ້າຍວ່າ ເຮົາເຫັນຮຸ່ງແຈ້ງແລ້ວອ້າຍ, ເຫັນບ້ານເຫັນເມືອງແລ້ວ, ເພາະວ່າເຮົາກິນແກ່ນຕາຂອງເຫງັນນັ້ນ ມັນແຕກຖືກຕາເຮົາຈຶ່ງເຫັນແຈ້ງ. ພວກເປັນອ້າຍທັງຫຼາຍ ເລື່ອງມື້ນີ້ຄືອ່ານແລ້ວເຫງົາເນາະ ຂໍໂທດເນາະ ຂໍໂທດ. ເອົາ ຕ້ອງອ່ານຕໍ່ ດຽວຊິໄປແນບຖາມ. ພວກເປັນອ້າຍທັງຫຼາຍຕ່າງກໍຮ້ອງວ່າ ເອົາທາໃຫ້ເຮົາແດ່ ຜູ້ເປັນນ້ອງກໍເອົານ້ຳຕາຂອງເຢັນນັ້ນທາໃຫ້ພວກອ້າຍໝົດທຸກຄົນ. ທຸກຄົນເຫັນຮຸ່ງແຈ້ງທັງໝົດ ພັດຍັງຕາຂອງຕົນເອງເບື້ອງໜຶ່ງ ຍັງບໍ່ໄດ້ທານ້ຳຕາຂອງເຢັນນັ້ນ ໝົດເຫຼືອໜ້ອຍດຽວບໍ່ພໍ. ຜູ້ເປັນນ້ອງຫຼ້າຈຶ່ງເຫັນຮຸ່ງແຕ່ເບື້ອງດຽວ ເບື້ອງໜຶ່ງຍັງເປັນຕານ້ອຍ ບໍ່ເຫັນແຈ້ງປານໃດ ເພາະນ້ຳຕາເຢັນນັ້ນບໍ່ພໍ. ຜູ້ເປັນນ້ອງຫຼ້າຈຶ່ງມີຕາເບື້ອງໜຶ່ງນ້ອຍ ເບື້ອງໜຶ່ງໃຫຍ່. ຫຼັງຈາກທຸກຄົນເຫັນຮຸ່ງແຈ້ງ ມີຕາດີໝົດທຸກຄົນແລ້ວ ຈຶ່ງພາກັນລ່ອງແພລົງມາຕາມນ້ຳຂອງ ຈົນວ່າຮອດເຂດເມືອງສົວ. ເຂົ້າປາອາຫານທີ່ແມ່ກະຕຽມໃຫ້ນັ້ນກໍໝົດແລ້ວ ຈຶ່ງພາກັນຈອດແລ້ວອອກຊອກຢູ່ຫາກິນນຳພວກຊາວບ້ານທີ່ອາໄສຢູ່ໃນເຂດນັ້ນມາກ່ອນ. ເມື່ອໃຫຍ່ເຖິງກະສຽນແລ້ວ ຜູ້ເປັນນ້ອງຫຼ້ານັ້ນພັດມີສະຕິປັນຍາສະຫຼາດກວ່າພວກຜູ້ເປັນອ້າຍທັງໝົດ ຈຶ່ງພາກັນສ້າງບ້ານແປງເຮືອນສົວໃຫ້ເປັນເມືອງໃຫຍ່ແລ້ວສ້າງໂຮງລຸນນັ້ນຂຶ້ນມາ ເພື່ອເປັນທີ່ສັກກາລະບູຊາ ແລະ ເປັນທີ່ເພິ່ງຈິດໃຈທາງພຸດທະສາສະໜາ ຈຶ່ງໃສ່ຊື່ໂຮງນັ້ນວ່າໂຮງລຸນ ເພາະວ່າແມ່ນຄວາມຄິດ ແລະ ປັນຍາຂອງນ້ອງຊາຍຫຼ້າ ພາສາຂະມຸເອີ້ນວ່າກອນລຸນ ຈຶ່ງເອີ້ນວ່າໂຮງລຸນ ແມ່ນເອົາຕາມຊື່ຂອງນ້ອງຊາຍຫຼ້າ. ນັບແຕ່ນັ້ນມາຢູ່ເມືອງສົວມີວັດໂຮງລຸນ ຍ້ອນເຈັດອ້າຍນ້ອງພວກນີ້ເປັນຜູ້ລິເລີ່ມສ້າງວັດວາອາຮາມ ເອົາພຸດທະສາສະໜາມາເຄົາລົບບູຊາ ພາກັນນັບຖືສາສະໜາຢູ່ເມືອງສົວຢູ່ຕໍ່ໆມາ. ພວກເຈັດອ້າຍພວກນີ້ແມ່ນໄດ້ພາກັນນັບຖືເອົານົກເຕັ້ນນີ້ມາເປັນຊິງຊາວຂອງພວກເຂົາເຈົ້າ ຫຼືວ່າຊີມ ຊິນຕະ ຊີມຈິເລດເດດ ມາເປັນຊິນຕະຂອງພວກເຂົາເຈົ້າຢູ່ໃນເຊື້ອສາຍ ແລະ ຕະກຸນນີ້ຈົນເຖິງທຸກວັນນີ້. ສະແດງວ່າເຊື້ອສາຍນີ້ຕົ້ນກຳເນີດແມ່ນມາຈາກພາກເໜືອຂອງປະເທດ ຫຼືບໍ່ກໍມາແຕ່ພູອັນໃດອັນໃຕ້ ຊຶ່ງຢູ່ຍອດແມ່ນ້ຳຂອງ ລົງມາແຕ່ປະເທດມົງໂກລີ ປະເທດຕີເບດ ລົງມາຮອດເມືອງສົວ ອັນເປັນເມືອງຫຼວງພະບາງທຸກວັນນີ້. ໃນຕຳນານນີ້ ຫຼືພື້ນເລື່ອງນີ້, ຫຼັງຈາກພວກລູກທັງເຈັດຄົນນີ້ໄດ້ລ່ອງແພມາຮອດເມືອງສົວແລ້ວ, ບໍ່ໄດ້ເວົ້າເຖິງເລື່ອງແມ່ຂອງເຈັດອ້າຍນ້ອງນີ້ອີກຕໍ່ໄປ. ເອົາລະ, ເຖິງຢ່າງໃດກໍຕາມ, ຕ້ອງແມ່ນພະຍາແຖນທີ່ຜູ້ເປັນທີ່ດົນບັນດານໃຫ້ເຈັດອ້າຍນ້ອງນີ້ລອດຊີວິດມາໄດ້ ແລະ ເຮັດໃຫ້ເຂົາເຈົ້າໄດ້ເຫັນຮຸ່ງແຈ້ງ ແລ້ວສະຕິປັນຍາສະຫຼາດຫຼັກແຫຼມ, ໂດຍສະເພາະແມ່ນນ້ອງຊາຍຫຼ້າ ເຖິງຈະມີຕາເຫັນຮຸ່ງແຈ້ງພຽງແຕ່ເບື້ອງດຽວ, ແຕ່ກໍມີປັນຍາຫຼາຍກວ່າພວກທີ່ເປັນອ້າຍທັງໝົດ. ຍ້ອນນ້ອງນັ້ນໄດ້ກິນສະໝອງເຢັນນັ້ນ, ລາວຈຶ່ງມີສະໝອງດີກວ່າພວກອ້າຍທຸກຄົນ, ຍັງມີປັນຍາພວກອ້າຍທັງໝົດ ສ້າງໂຮງລຸນຂຶ້ນມາ, ພຸດທະສາສະໜາມາເຄົາລົບບູຊາຢູ່ເມືອງສົວ, ຊຶ່ງແຕ່ກ່ອນແມ່ນປົກຄອງກັນມາເປັນເວລາດົນນານ, ບໍ່ມີວັດວາອາຮາມ ຈົນກວ່າເຈັດອ້າຍນ້ອງນີ້ມາຮອດ, ຈຶ່ງມີຫົວຄິດປະດິດສ້າງ, ເຮັດໃຫ້ເມືອງສົວມີຄວາມກ້າວໜ້າຂຶ້ນເລື້ອຍໆ. ຈົນວ່າ ໂອ້ ນີ້ຫາວນອນ ເລື່ອງໜຶ່ງອ່ານຫາວນອນໄປ 10 ເທື່ອ. ຈົນວ່າພວກເຮົາລາວທີ່ລົງມາຈາກອານາຈັກໜອງເຊ ຄືຄຸນລອກ ລູກຊາຍຂອງຄຸນບຸລົມ ລົງມາຕີຍຶດເອົາເມືອງສົວໃນປີ ຄ.ສ. 757 ຈຶ່ງເຮັດໃຫ້ອານາຈັກເມືອງສົວຕ້ອງເສຍອຳນາດໃຫ້ຄົນລາວໃນສະໄໝນັ້ນ. ຫຼັງຈາກຄຸນລໍໄດ້ນຳກຳລັງຂອງຕົນແລ້ວ, ຍັງມີກຳລັງຂອງຫວຽດນາມມາປະກອບຊ່ວຍຄຸນລໍ ມາປາບທະຫານຂອງຂຸນເຈືອງ ແລະ ຂຸນຈຶ່ງເຣະ ຈົນວ່າທັງສອງຂຸນຂອງກະມຸຕ້ອງຕາຍໄປຢ່າງຫຼວງຫຼາຍ ຈົນເກືອບບໍ່ເຫຼືອ. ພວກທີ່ເຫຼືອລອດຊີວິດມາໄດ້ແມ່ນພວກທີ່ໄປລີ້ຢູ່ຕາມປ່າດົງຕຶບ ຫ້ວຍລຶກແບນ ບ່ອນຄົນບໍ່ລໍ ຜີບໍ່ທ່ຽວ ຈຶ່ງລອດຊີວິດມາໄດ້. ພວກທີ່ຍອມຈຳນົນຕົວແມ່ນຖືກເປັນຂ້າທາດໃຫ້ຄົນລາວໃນສະໄໝນັ້ນ, ຈົນຕົກມາເຖິງກາງສະຕະວັດທີ 20 ພວກກຶມມຸເຈືອງຈຶ່ງຄ່ອຍໆຟື້ນຕົວຂຶ້ນມາໄດ້ເທື່ອລະນ້ອຍໆ ຂຶ້ນມາເຖິງທຸກວັນນີ້. ທີ່ເວົ້າມານີ້ບໍ່ແມ່ນຕົວະ ແມ່ນຄວາມຈິງໃນອະດີດ. ອັນນີ້ກໍຈະເປັນອີກເລື່ອງລາວປະຫວັດສາດອັນໜຶ່ງທີ່ວ່າກ່ຽວຂ້ອງກັບນິທານ ຫຼືວ່າເລື່ອງເລົ່າຂອງຊິນຕະ ຊີມນົກເຕັ້ນໂຕນີ້ເນາະ. ໂອເຄ ຖ້າຜູ້ໃດຫາກມີເລື່ອງເລົ່າທີ່ແຕກຕ່າງ ຫຼືວ່າຫາກມີຫຍັງກໍຜິດພາດແນວໃດກໍສາມາດຕຳໜິຕິຕຽນໄດ້ເນາະ ເພາະວ່ານີ້ກໍຈະເປັນເລື່ອງເລົ່າປາກຕໍ່ປາກເນາະ. ໂອເຄ ຂໍຂອບໃຈ. ບາຍ ດຽວພໍ້ກັນໃໝ່ກັບຊິນຕະໜ້າ.